ຄັ້ງນີ້ມີຫຼາຍພາກສ່ວນເຂົ້າຮ່ວມ ຊຶ່ງນຳໜ້າໂດຍ ດອກເຕີ ກອງດວງ ທັນວາ ປະທານຕ່າງສິ່ງ ວັນທີ 2 ທັນວາ ປີ 1951 ທີ່ເປັນຄອດແຂວງຫົວພັນ ກໍມີ 32 ນ້ອຍ 32 ນ້ອຍ 38 ທີ່ຂຶ້ນກັບຫ້ອງການແຂວງຫົວພັນ ພາຍຫຼັງທີ່ຕາຍມີການສືບຕໍ່ໃນປີ 1975 ເປັນຊື່ຂອງອົງການ 48 ເປັນຜູ້ນຳເຍົາວະຊົນ ທັນວາ ຈົນເຖິງປັດຈຸບັນ. ຂອງຊາດ, ແຂນຂວາຂອງພັກ, ເປັນຜູ້ສືບທອດພາລະກິດປະຕິວັດ. ພັກໄດ້ເວົ້າວ່າປະເທດຊາດຈະລົ້ມຈົມໄວຫຼືຊ້າ ແມ່ນຝາກໄວ້ນຳກຳລັງແຮງຂອງຊາວໜຸ່ມ. ຂໍ້ແຂ່ງຂັນຂອງຊາວໜຸ່ມແມ່ນສີ່ບຸກ. ກ່ອນຫຼັງສະຫະພັນແມ່ຍິງ ຄົນ ແລະ ໃໝ່ໃນການປະກອບອາຊີບດ້ານຕ່າງໆ, ສ້າງວຽກເຮັດງານທຳ, ມີສີໄມ້ລາຍມືໃນການຫຍິບປັກທຳແສ່ວ. ຂໍ້ແຂ່ງຂັນແມ່ນສາມມີ. ບ້ານບາງໂພລຶກ ບ້ານບາງໂພລຶກ ມີພົນລະເມືອງທັງໝົດ 250 ຄົນ, ເປັນຍິງ 120 ຄົນ, ປະກອບມີໜຶ່ງຊົນເຜົ່າ. ອາຊີບຕົ້ນຕໍແມ່ນເຮັດນາ, ປູກຝັງ ແລະ ຄ້າຂາຍເປັນອາຊີບສຳຮອງ. ຮຽນບັນດາທ່ານການນຳຂອງແຂວງ, ຂອງເມືອງ, ອົງການຈັດຕັ້ງ, ພະນັກງານ. ເຮົາໄດ້ພ້ອມກັນຈັດພິທີປະກາດຮັບຮອງເອົາສອງບ້ານຂອງກຸ່ມບ້ານໂພນທອງ ເປັນບ້ານພັດທະນາຂຶ້ນ. ວ່າດ້ວຍການຮີບຮ້ອນສ້າງຄອບຄົວ ແລະ ບ້ານພັດທະນາໃນທົ່ວເມືອງຫ້ວຍຊາຍໃຫ້ສຳເລັດກ່ອນ. ເຮົາມີຄວາມປີຕິຊຸ່ມຊື່ນ ຍິນດີຕ້ອນຮັບທ່ານ ໄຊກອນ ວັນນະຈອມຈັນ ຮອງເລຂາພັກ. ຂໍຊົມເຊີຍ. ທ່ານ ສິງທອງ ວິ ກຳມະການພັກເມືອງ, ຫົວໜ້າຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງຫ້ວຍຊາຍ, ຜູ້ຊີ້ນຳກຸ່ມ ມີບັນດາທ່ານການນຳຂອງ ທ່ານ ຫຸມເພັງ ດວງພູມາ ຫົວໜ້າຫ້ອງການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກເມືອງ ຂອງເມືອງ, ອົງການຈັດຕັ້ງ, ພະນັກງານບຳນານ, ຜູ້ອາວຸໂສ, ພໍ່ແມ່ປະຊາຊົນບັນດາເຜົ່າ ກໍໃຫ້ໄດ້ໃຫ້ກຽດເຂົ້າຮ່ວມຢ່າງພ້ອມພຽງ. ຂໍຊົມເຊີຍ. ແສງມະນີ ຕາງໜ້ານາຍບ້ານທັງສອງບ້ານ ຂຶ້ນຜ່ານບົດສະຫຼຸບ ແລະ ທິດທາງແຜນການ. ຂໍຮຽນເຊີນ. ທີ່ເຄົາລົບຢ່າງສູງ, ຮຽນບັນດາການນຳກຽດ, ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງບ້ານ ຂອງການຈັດຕັ້ງປະຕິບັດການ ຈຸດພິເສດແມ່ນຂຶ້ນກັບບ້ານໂພນທອງ ເມືອງຫ້ວຍຊາຍ. ໃນນັ້ນບ້ານບໍ່ເຫຼັກມີ 200 ທັງໝົດ 1,182 436 ມີສີ່ຊົນເຜົ່າຄື ຜົນການຈັດຕັ້ງປະຕິບັດວຽກງານບ້ານພັດທະນາ ແຕ່ລະການເມືອງ ການເມືອງແນວຄິດ ເຂົ້າໃຈແນວທາງນະໂຍບາຍຂອງພັກ ປະຊາຊົນພາຍໃນບ້ານມີຄວາມຕື່ນຕົວ ຈຳແນກເພື່ອນມິດສັດຕູ ແລະ ເປັນເຈົ້າການໃນບັນດາສະມາຊິກພັກພາຍໃນບ້ານ ພາຍໃນໜ່ວຍພັກ ພ້ອມກັນສ້າງໜ່ວຍພັກຂອງຕົນໃຫ້ກາຍເປັນໜ່ວຍພັກເຂັ້ມແຂງ ຜູ້ນຳພາຮອບດ້ານ. ລາຍລະອຽດມີດັ່ງນີ້ ທັງສອງໜ່ວຍພັກມີຄະນະຫົກສະຫາຍ ຕີລາຄາຈັດແບ່ງປະເພດ ເຂັ້ມແຂງ ຜູ້ນຳພາຮອບດ້ານ ຫົກສະຫາຍເທົ່າກັບ 100 ສ່ວນຮ້ອຍ ຍິງໜຶ່ງສະຫາຍ ຕີລາຄາຈັດແບ່ງປະເພດ ເຂັ້ມແຂງເທົ່າກັບ 13 ສະຫາຍ ເທົ່າກັບ 100 ສ່ວນຮ້ອຍ. ທັງສອງໜ່ວຍພັກໄດ້ຮັບການຢັ້ງຢືນເປັນໜ່ວຍພັກແຂງ ຜູ້ນຳພາຮອບດ້ານ. ຫົວໜ້າອຳນາດການປົກຄອງພາຍໃນບ້ານ ທັງສອງບ້ານ ບ້ານມີ 235 ຄົວເຮືອນ. ຜ່ານການກວດກາປະເມີນຄົນຕົວຈິງ ມີຄອບຄົວພັດທະນາທຳ ມີຄອບຄົວພັດທະນາຮອບດ້ານທັງໝົດ 230 ຄົວເຮືອນ ເທົ່າກັບ 97.8 ເທົ່າກັບ 100 ສ່ວນຮ້ອຍ ມີ 18 ໜ່ວຍຜະລິດພັດທະນາ ມີ 18 ໜ່ວຍ ໜ່ວຍຜະລິດເທົ່າກັບ 100 ສ່ວນຮ້ອຍ ມີຄະນະອຳນາດການປົກຄອງຫົກທ່ານ ຕີລາຄາແບ່ງຈັດປະເພດ ແຂງ ເຂັ້ມແຂງ 12 ສະຫາຍ ເທົ່າກັບ 100 ສ່ວນຮ້ອຍ. ອົງການຈັດຕັ້ງສະຫະພັນແມ່ຍິງທັງເຈັດທ່ານ ຕີລາຄາແບ່ງຈັດປະເພດ ເຂັ້ມ 109 ທ່ານ ຕີລາຄາຈັດແບ່ງປະເພດ ເຂັ້ມແຂງ. ຊາຍຕົກລົງ ມາດຕາ 1 ຮັບຮອງເອົາຄອບຄົວບ້ານນ້ຳຈ້າງ, ບ້ານບໍ່ເຫຼັກ, ກຸ່ມໂພນທອງ ໃນຈຳນວນ 600 ຂໍອະໄພ 165 ຄອບຄົວ ເປັນ ຄອບຄົວພັດທະນາ ຕິດພັນກັບການປະຕິບັດສິດສະເໝີພາບຍິງຊາຍ ແລະ ປາສະຈາກການໃຊ້ຄວາມຮຸນແຮງໃນຄອບຄົວ. ແມ່ຍິງ ແລະ ເດັກນ້ອຍ. ອີງຕາມການຕົກລົງເຫັນດີເປັນເອກະພາບຂອງຄະນະປະຈຳພັກເມືອງຫ້ວຍຊາຍ ຄັ້ງວັນທີ 25 ມີນາ 2015 ເຈົ້າເມືອງເມືອງຫ້ວຍຊາຍຕົກລົງ ມາດຕາ 1 ຮັບຮອງເອົາບ້ານບໍ່ເຫຼັກ ແລະ ບ້ານນ້ຳຈ້າງ ກຸ່ມໂພນທອງ ເມືອງຫ້ວຍຊາຍ ເປັນບ້ານພັດທະນາຕິດພັນກັບການປະຕິບັດສິດສະເໝີພາບຍິງຊາຍ ແລະ ປາສະຈາກການໃຊ້ຄວາມຮຸນແຮງໃນຄອບຄົວ ໂດຍສະເພາະຕໍ່ແມ່ຍິງ ແລະ ເດັກນ້ອຍ. ໃຈທີ່ໄດ້ເຊີດຊູຜົນງານ ແລະ ຜົນສຳເລັດໃນການຈັດຕັ້ງປະຕິບັດ ສັ່ງແນະນຳເລກທີ 03 ກມສພ ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ດຳລັດເລກທີ 309/ນຍ ວ່າດ້ວຍມາດຕະຖານຄວາມທຸກຍາກ ແລະ ການພັດທະນາ 8 ຄປພຂ ວ່າດ້ວຍການສ້າງບ້ານ ແລະ ກຸ່ມບ້ານພັດທະນາ. ມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກແຂວງ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກເມືອງຫ້ວຍຊາຍ ເພື່ອເປັນບ່ອນອີງ ໃນການຈັດຕັ້ງຜັນຂະຫຍາຍຢ່າງເປັນຂະບວນຟົດຟື້ນ ໄປພ້ອມກັບການປົກປັກຮັກສາ ແລະ ພັດທະນາເສດຖະກິດສັງຄົມຂອງຕົນໃຫ້ມີຄວາມໜັກແໜ້ນເຂັ້ມແຂງໃນທຸກດ້ານ. ຜ່ານການກວດກາປະເມີນຜົນຕົວຈິງຂອງຄະນະຮັບຜິດຊອບປະເມີນຜົນ ເຫັນວ່າ ຢູ່ພາຍໃນສອງບ້ານດັ່ງກ່າວນີ້ ແມ່ນໄດ້ຄົບຕາມມາດຕະຖານເງື່ອນໄຂຂອງການເປັນບ້ານພັດທະນາ. ດັ່ງນັ້ນ, ຈຶ່ງຖືກຮັບຮອງເອົາເປັນບ້ານພັດທະນາທັງສອງບ້ານ, ເຊິ່ງກາຍເປັນບ້ານທີ 28 ຂອງເມືອງ ແລະ ເປັນບ້ານທີ 70 ຂອງແຂວງບໍ່ແກ້ວ. ໃນພິທີອັນມີກຽດສະຫງ່າລາສີນີ້, ຂ້າພະເຈົ້າຕາງໜ້າໃຫ້ການນຳຂອງແຂວງ ແລະ ໃນນາມສ່ວນຕົວ ຂໍນຳເອົາຄວາມຢ້ຽມຢາມຖາມຂ່າວ, ຄວາມສາມັກຄີຮັກແພງອັນອົບອຸ່ນ ມາສູ່ການຈັດຕັ້ງທຸກພາກສ່ວນ, ພໍ່ແມ່ປະຊາຊົນທັງສອງບ້ານໝົດທຸກຄົນ. ດ້ວຍຄວາມຈິງໃຈ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍຄະນະພັກເມືອງ ຕະຫຼອດຮອດຄະນະພັກຮາກຖານບ້ານ ທີ່ໄດ້ຊີ້ນຳນຳພາປະຊາຊົນພາຍໃນສອງບ້ານໄດ້ສຸມກຳລັງຢ່າງແຂງແຮງ ພ້ອມກັນພັດທະນາຄອບຄົວຂອງຕົນ ໄປຕາມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດວາງອອກ, ໂດຍສະເພາະປະຕິບັດຕາມສີ່ເນື້ອໃນສີ່ຄາດໝາຍ ໃນການສ້າງບ້ານ ແລະ ກຸ່ມບ້ານພັດທະນາ, ຈົນສາມາດຍາດໄດ້ໄຊຊະນະ ແລະ ຜົນສຳເລັດມາສູ່ບ້ານຕາມຈຸດປະສົງ ແລະ ລະດັບຄາດໝາຍທີ່ຂັ້ນເທິງວາງໄວ້ທຸກປະການ. ຂໍຊົມເຊີຍ. ບັນດາທ່ານທີ່ນັບຖື ແລະ ຮັກແພງ, ພວກເຮົາຖືເອົາການສ້າງບ້ານ ແລະ ກຸ່ມບ້ານພັດທະນາ ແມ່ນມາດຕະການຍຸດທະສາດ ແລະ ເປັນພື້ນຖານຍາວນານຂອງພັກ, ແມ່ນຄວາມຮັບຜິດຊອບອັນຕົ້ນຕໍໂດຍກົງຂອງຄະນະພັກ ແລະ ອົງການຈັດຕັ້ງທຸກຂັ້ນ. ການສ້າງບ້ານ ແລະ ກຸ່ມບ້ານພັດທະນາ ແມ່ນຕ້ອງເລີ່ມຈາກບຸກຄົນ, ຄອບຄົວ ທີ່ມີຄວາມຕື່ນຕົວທາງດ້ານການເມືອງ, ເຂົ້າໃຈແຈ້ງຕໍ່ແນວທາງການນຳພາຂອງພັກ, ປະຕິບັດ ແລະ ເຄົາລົບລະບຽບກົດໝາຍຂອງລັດ, ທຳມາຫາກິນຖືກຕ້ອງຕາມລະບຽບກົດໝາຍ, ດຸໝັ່ນຂະຫຍັນພຽນເພີ່ມພູນຜະລິດຜົນ, ສ້າງລາຍຮັບເຂົ້າໃນຄອບຄົວນັບມື້ນັບຫຼາຍຂຶ້ນ, ເຮັດໃຫ້ຄອບຄົວມີຄວາມອົບອຸ່ນ ແລະ ຜາສຸກ, ສະມາຊິກໃນຄອບຄົວມີຄວາມສຸຂະພາບເຂັ້ມແຂງ, ໃຊ້ຈ່າຍມີແບບແຜນ, ມີເງິນສົ່ງລູກຫຼານໃຫ້ໄດ້ຮັບການສຶກສາຮ່ຳຮຽນໃນລະດັບຊັ້ນຕ່າງ ໆ. ສະພາແຫ່ງຊາດ ເຂດເລືອກຕັ້ງທີ 5 ແຂວງບໍ່ແກ້ວ. ຄະນະກຳມະການສູນກາງແນວລາວສ້າງຊາດ ທີ່ໄດ້ນຳເອົາຄວາມເປັນຫ່ວງເປັນໃຍ ຢ້ຽມຢາມຖາມຂ່າວແບບໄມຕີຈິດມິດຕະພາບອັນອົບອຸ່ນ ມາສູ່ຊາວບ້ານຂອງພວກຂ້າພະເຈົ້າ. ທຸກໆຄຳເວົ້າຂອງທ່ານ ລ້ວນແຕ່ມີເນື້ອໃນຄວາມໝາຍອັນເລິກເຊິ່ງ ແລະ ຕໍ່ກັບແບບແຜນວິທີການເຄື່ອນໄຫວ ຊີ້ນຳນຳພາຂອງຄະນະໜ່ວຍພັກ, ອຳນາດການປົກຄອງ ແລະ ການຈັດຕັ້ງທຸກພາກສ່ວນ. າສຳພັນຫຍັງ ບົດຟ້ອນຂອງແຕ່ລະບ້ານເນາະ ເພື່ອບໍ່ໃຫ້ເປັນການຊັກຊ້າເສຍເວລາເນາະ ແລ້ວກໍ ມາ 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 ຖ່າຍຮູບ. ເ ອາໂລ ອາໂລ ຂໍເຊີນທ່ານແຂກຜູ້ມີໜ້າເນາະ ທ່ານ ຮີດຄອງຂອງພວກເຮົາເນາະ ຮີດຄອງຊົນເຜົ່າລະມິດ ຕົ້ນຕໍແມ່ນໂຕນີ້ເນາະ ກ່ອນເຮົາຈະເຮັດຜີບ້ານຜີເມືອງ ຫຼືວ່າຈະເຮັດຮີດຄອງປະເພນີຂອງເຮືອນຊານບ້ານຊ່ອງ ນັບແຕ່ຂ້າໝູໄປຫາຄວາຍເນາະ ແຕ່ວ່າແຕ່ງດອງກິນແຂກ ມັນຮີດຄອງຂອງພວກເຮົາເຮັດແນວນີ້ ຕ້ອງເລົ່າໃຫ້ເປັນຫຼັກການກ່ອນ ກັບເຫຼົ້ານຳຂວດໜຶ່ງເນາະ ຫຼັງຈາກນັ້ນແລ້ວຈຶ່ງໄດ້ຊິເອົາວຽກອັນອື່ນເຂົ້າມາໄດ້. ນີ້ແມ່ນຮີດຄອງຕົ້ນຕໍຂອງພວກເຮົາເນາະ ຂໍອະໄພໂທດເນາະ ຂໍຂອບໃຈ. ບັນດາທ່ານງາມບໍ່? ຖ້າງາມຂໍເຊີນບັນດາທ່ານຕົບມືຊົມເຊີຍ. ເຈົ້າ.